ນ້ຳໜັກແຄ່ 8 ກິໂລ. ໂອ້ຍ ບໍ່ເບົາໜຶ່ງເທົ່າ. ອັນໜ້າຕາຍໆຄືສູນີ້ກໍມີໜ້າມາຊື້ລຳພອກລຳໂພງນຳເຂົາວ່າ. ໂອ້ຍ ເປັນຕາຂີ້ດຽດເດ້. ເອົ້າ ໄປຕັກນັກເອົາໄກ່ ເອົາໄກ່ນຳໄມ້ໃຫ້ອ້າຍຈັກໂດຍບໍ່? ຕູ້ອີວີສາຍປາຕີ້ນະ ເພາະວ່າຕູ້ອ້າຍນີ້ມັກສາຍປາຕີ້ ທີມງານດີເຈ. ມີບໍ່ຕູ້ລຳໂພງທີ່ວ່າເຮົາເດ້ງໃສ່ແລ້ວມັນບໍ່ເຈັບແອວນະ? ເອົ້າ ແມ່ນຜູ້ເດີມມາອີກນະ. ໄອ້ເຖົ້າ ຂ້ອຍດີໃຈແທ້ວ່າເດ້ ເຈົ້າຊື້ໃຫ້ຂ້ອຍນະວ່າ ເບິດຄືນນະວ່າ ຂ້ອຍໃຫ້ເຈົ້າມີຄວາມສຸກເບິດຄືນນະວ່າ. ໂອ້ຍ ເຈົ້າຢາກໄດ້ເນາະ ຂ້ອຍກໍຊິໄປຫ້າມເຈົ້າເຮັດຫຍັງ. ມາ ເຂົ້າມາ ໄປ ໄປ ໄປ. ອໍ ເຖົ້າ ມີແຕ່ອັນຄັກໆ ໂຕນີ້. ຄືຫຼາຍແທ້ເຖົ້າ. ຄັກແລ້ວ ຂ້ອຍມັກເລີຍ. ສະບາຍດີອ້າຍ ຢາກໄດ້ລຳໂພງລຸ້ນໃດມື້ນີ້? ອັນນັ້ນນະ ອ້າຍຢາກໄດ້ຊຸດອັນເອເລັກໂທນຫັ້ນນະ ເອົາໄປເສບງານຫັ້ນນະ. ບອກອ້າຍດູ ແຕ່ວ່າເມຍນີ້ກໍພັດຢາກໄດ້ອີກ ລົມກັນແຕ່ມື້ຄືນນີ້ພຸ້ນເດ້. ເອເລັກໂທນແມ່ນລຸ້ນນີ້ເລີຍອ້າຍ. ນີ້ຫວາ? ແມ່ນແລ້ວ. ສຽງມັນນຸ້ມຢູ່ຕົວະ. ນຸ້ມ ໃສ. ລຸ້ນນີ້ແມ່ນຊີຣີລຸ້ນ EKX15. ອັນອ້າຍມັນນ້ອງມັນບັດນີ້. ແມ່ນ ອັນນີ້ແມ່ນຕູ້ເບສມັນ EKX 18 ນິ້ວ ຫຼືວ່າອ້າຍຊິເອົາລຸ້ນນີ້ກໍໄດ້ເນາະ ເປັນລາຄາທີ່ຖືກລົງມາ. ສຽງຄັກຄືກັນຫວາ? ຄັກຄືກັນ. ໂອ້ ສອງລຸ້ນ ໂອ້ ຄັກເດນີ້. ລຸ້ນນີ້ ZLX ຫວາ? G2 ເປັນລຸ້ນມາໃໝ່. ສຽງນຸ້ມອີກ. ສຽງນຸ້ມ ສຽງໃສ. ຊັ້ນກໍຊິຈັດໂລດແລ້ວນີ້ນະ ເພາະວ່າຢາກເອົາໄປເສບເອເລັກໂທນນີ້ ບຸນໃຫ້ມັນທັນສົງການນີ້ຊິເສບເລີຍນີ້ນະ. ແລ້ວແມ່ມຶງເດ ຊິເອົາລຸ້ນເດີ? ເອົາລຸ້ນໃດກໍໄດ້ເຖົ້າ. ເວລາຂ້ອຍຢູ່ເຮືອນນະ ຊັກເຄື່ອງຊັກຂອງ ໜຶ້ງເຂົ້າໜຶ້ງນ້ຳ ຊິໄດ້ຟັງສຳບາຍ ແລ້ວກໍຍ້າຍສຳບາຍຫັ້ນນະເຖົ້າ. ຂ້ອຍຊິພາເຮັດເຖົ້າ. ອັນນັ້ນນະນ້ອງ ອັນມັນຫຍຸ້ງມັນຍາກ ອັນຢູ່ບ້ານອ້າຍແຖວເມືອງຄຳນະ. ເຈົ້າ. ບ້ານຈອມທອງ ໜອງແຮດ ພີ່ນ້ອງອ້າຍຫຼາຍ ຈະໄປເປີດກັບພີ່ນ້ອງ ແລ້ວຊິເອົາໄປເສບໃຫ້ພີ່ນ້ອງອີກ. ເຈົ້າ. ດີບໍ່ດີເພິ່ນຈະຂຶ້ນເຮືອນໃໝ່ ແລ້ວຊິເອົາໄປເສບເລີຍໃນນີ້ນະ ໃຫ້ມັນທັນປີໃໝ່ນີ້ນະ. ໂອເຄອ້າຍ ດຽວນ້ອງຈັດໃຫ້. ສ່ວນເອື້ອຍ ນ້ອງແນະນຳລຸ້ນນີ້ເລີຍ. ດີໃຈເດີເຖົ້າ. ລຸ້ນນີ້ເນາະ ອີວີ ອີເວີດ 8 ແບັດເຕີຣີພົກພາ. ງາມເນາະ ເປັນຕາໜ້າຮັກເວີຍ. ໂອ້ ພໍດີຫິ້ວເດ້ນີ້ເຖົ້າ. ແມ່ນ. ລອງ ນ້ຳໜັກແຄ່ 8 ກິໂລ. ໂອ້ຍ ບໍ່ເບົາໜຶ່ງເທົ່າ. ຕາຍ ບັກນ້ອຍອີປຸ້ຍ ອັນໜ້າຕາຍໆຄືສູນີ້ກໍມີໜ້າມາຊື້ລຳພອກລຳໂພງນຳເຂົາວ່າ. ໂອ້ຍ ເປັນຕາຂີ້ດຽດເດ້. ເອົ້າ ກູກໍມາຊື້ກັບເມຍກູແລ້ວ ມຶງມາເຮັດເດີ. ບໍ່ວ່າມຶງກໍຊິມາຊື້ຄືກັນ. ໂອ້ຍ ກໍມາຊື້ແຫຼະເນາະ ກູຊິມາຊື້ລຳໂພງໄປໄວ້ເວລາກິນເຫຼົ້າກິນເບຍກັບຜູ້ບ່າວ ພໍໄດ້ເປີດລະກັນຍ່ອງກັນຄັກໆນີ້ນະ. ຊີວິດມຶງກໍຄືຊິມີແຕ່ສ່ຳນີ້ເນາະ. ກິນເຫຼົ້າກິນເບຍເຮຮານຳແຕ່ຜູ້ບ່າວນ້ອຍຫັ້ນເນາະມຶງເນາະ. ຕາຍ. ໂອ້ຍ ກະຢ່າໃຫ້ແມ່ນແນວຄວາມສຸກກູເນາະ ຊີວິດກູຊິມີຫຍັງກະຍ້ອນຜູ້ບ່າວຫັ້ນແຫຼະ. ອັນບັກຫຼ້າ ອັນເລືອກອັນລຸ້ນ 30M ໃຫ້ເອື້ອຍນີ້ດູ. ນີ້ເລີຍເອື້ອຍ ລຸ້ນນີ້ເລີຍ 30M ມີບລູທູດໃນໂຕ ປັບໄມເອໂກເອເຟັກໄດ້ ພົກພາງ່າຍສະດວກສະບາຍ ມີກະເປົາແຖມໃຫ້ ມີໄມແຖມໃຫ້. ໂອ້ຍ ຊັ້ນຈັດໃຫ້ເອື້ອຍເລີຍ ເອື້ອຍຊິເອົາໄປເປີດໃຫ້ມັນທັນບຸນປີໃໝ່ສົງການນີ້ ເອື້ອຍຊິແດນກັບຜູ້ບ່າວຄັກໆ. ໂດຍເອື້ອຍ ດຽວນ້ອງຈັດສົ່ງໃຫ້ ຖ້າເຮົາມີບໍລິການສົ່ງຟຣີຮອດບ້ານ. ໂອເຄ ບັກຫຼ້າ ຈັດສົ່ງໃຫ້ເອື້ອຍເດີ ເອື້ອຍຊິສົ່ງໂລເຄຊັນໃຫ້. ກູກັບກ່ອນເດີ ສອງຜົວເມຍໜ້າສົ້ນຕີນນີ້ນະ. ອຸ້ຍ ມັນດ່າກູແລ້ວມັນກະໜີ ກູຊິດ່າມັນ ກູກະດ່າມັນບໍ່ທັນ. ຫ້າມຶງເອີຍ ເສຍໃຈແນ່ດຽວກັບມຶງນີ້ເນາະ. ອັນນ້ອງຫຼ້າ ເອົາໂຕນີ້ໃຫ້ເມຍອ້າຍເລີຍ ແລ້ວໂຕເອເລັກໂທນແມ່ນຂອງອ້າຍ ອ້າຍຈະໄປເຊບ. ອັນນີ້ໄວ້ໃຫ້ເມຍຢູ່ບ້ານຢູ່ເຮືອນເລີຍເດີ. ນີ້ບໍ່ ສູນອີວີໃຫຍ່ຂອງນະຄອນຫຼວງນີ້ ພິລຶກເວີຍ. ເອົ້າ ມຶງມາເດີຈ້ອຍ. ໂອ້ຍ ມາເລືອກເບິ່ງເຄື່ອງສຽງນີ້ແຫຼ້ວ. ມີເຄື່ອງສຽງ ມີຕູ້ໂຕດຽວຢູ່ເຮືອນຫັ້ນ ຍາດກັນ ເມຍກະຍາດ ລູກກະຍາດ ກະເລີຍວ່າຢາກໄດ້ໂຕໃໝ່ດຽວນີ້ນີ້. ມຶງມາຖືກບ່ອນແລ້ວສ່ຽວເອີຍ ບໍ່ຕ້ອງໄປຍາດກັນແລ້ວບາດນີ້. ມຶງມາເອົາບ່ອນນີ້ແຫຼະ ໃຫ້ນ້ອງຊາຍນີ້ແນະນຳໃຫ້ໂລດ. ມັນມີເບິດທຸກບ່ອນທຸກແນວທຸກລຸ້ນ. ແມ່ນບໍ່ສ່ຽວ? ນ້ອງຊາຍ ມີບໍ່ຕູ້ລຳໂພງທີ່ວ່າເຮົາເດ້ງໃສ່ແລ້ວມັນບໍ່ເຈັບແອວນະ? ລຳໂພງຢູ່ເຮືອນເດ້ງບໍ່ໄດ້ ເຈັບໝົດແອວ. ຢາກໄດ້ໂຕມັນເດ້ງໃສ່ແລ້ວມັນບໍ່ເຈັບແອວຫັ້ນນະ. ໂອ້ ແມ່ນບໍ່ອ້າຍ? ນ້ອງແນະນຳອີວີ 50M ລຸ້ນນີ້ເລີຍເນາະ. ມັນເບສໜັກ ບອກວ່າລືມເຈັບແອວເລີຍ. ອ້າຍເປີດໂຕນີ້. ແມ່ນບໍ່? ຄັນຊັ້ນຈັດໃຫ້ອ້າຍຊຸດໜຶ່ງເດີ ສົ່ງເມືອປາກເຊພຸ້ນ ເພາະວ່າຢູ່ປາກເຊມັນຫາຊື້ຍາກ. ອ້າຍຊິເດ້ງໃສ່ຄັກໆໂລດ. ໂອເຄ ເຊີນອ້າຍນັ່ງຖ້າ ດຽວນ້ອງຈັດສົ່ງໃຫ້. ໂອເຄ ບັດນີ້ແຫຼະ ກູຊິໄດ້ເດ້ງຄັກ ໆ. ໂອ້ ບັກຫ່າມຶງເອີຍ ມຶງຝຶກຕາຍແຕ່ແອວແລ້ວເນາະ. ເອົານ້ອງ ອັນໃສ່ຖົງໃຫ້ອ້າຍເລີຍໂລດ ໂຕນີ້ນະ. ເອົ້າ ແມ່ນຜູ້ເດີມມາອີກຫັ້ນນະ. ດຽວໆ ເດີ ມີລູກຄ້າເຂົ້າຮ້ານ. ສະບາຍດີອ້າຍ. ເອີ ສະບາຍດີນ້ອງເອີຍ ມື້ນີ້ນະ ອ້າຍມາເບິ່ງຕູ້ລຳໂພງ ຢາກໄດ້ເບສໜັກໆ ເຕັ້ນແມ່ເບສດີໃຈນ້ອງໄກ່ ຟັງເບສໜັກໆ ໂອເຄ ໂອເຄ ມີໃຫ້ອ້າຍຈັກໜ່ວຍບໍ່? ໂດຍອ້າຍ ນ້ອງແນະນຳລຸ້ນນີ້ເລີຍ EV 70 ກຳລັງຂັບ 2000 ວັດ ດອກເບສ 15 ນິ້ວ ຮັບຮອງວ່າເບສໜັກໆ ມັນໆ ຄືອ້າຍຕ້ອງການແນ່ນອນ. ໂອເຄ ຄັນນ້ອງວ່າລຸ້ນນີ້ແລ້ວນະ ໂອເຄ ມັນເບສດີ ດັງດີ ແລ້ວມັນກໍເລີຍ ມັນກໍງາມເນາະ ດັງດີແລ້ວນະ ຈັດໃຫ້ອ້າຍໜ່ວຍໜຶ່ງເດີ ເອົາຊຸດໜຶ່ງສົ່ງໃຫ້ອ້າຍເລີຍເດີ ໂອເຄ. ໂອ້ ບັກຫ່ານີ້ ມັນຊື້ມັນບໍ່ຖາມລາຄາເລີຍ ມັນຊິເອົາເລີຍຫວາ? ອ້າຍມີຫຼາຍເງິນ ຫຼາຍເງິນເດ້ນ້ອງເອີຍ ບໍ່ສົນເດ້ລາຄາ ບໍ່ກະຢູ່ ມີຫຼາຍເງິນ ຫຼາຍເງິນ. ໂອ້ ບັກຫ່ານີ້ຂີ້ຄຸຍຂະໜາດເນາະ. ເຊີນອ້າຍນັ່ງຖ້າ ດຽວນ້ອງຈັດການໃຫ້. ໂອເຄ ຢ່າໃຫ້ອ້າຍນັ່ງດົນເດີ ອ້າຍມີວຽກຫຼາຍ ຟ້າວໄປກໍຟ້າວກັບບ້ານເດ້ ໂອເຄ. ໂອ້ ສະບາຍດີ ຈື່ວັນບໍ່? ຈື່ເຮົາບໍ່? ບັກຫ່າຫຼວງມຶງເອີຍ ຮູ້ຈັກເບິດທຸກຄົນເນາະ. ເອົານ້ອງ ອັນແພັກໃຫ້ອ້າຍເລີຍ ເອົາໃສ່ເຄື່ອງເລີຍ ຊິບໍ່ໄດ້ຈັກເທື່ອໃດນີ້. ເອົາ ເອົາ ເອົາ. ເອົາ ດຽວໆ ອ້າຍ ມີລູກຄ້າເຂົ້າຮ້ານອີກແລ້ວ. ອ້າວ ແມ່ນຜູ້ເດີມມາອີກແລ້ວ ກູຊິໄດ້ເມືອເຮືອນຈັກເທື່ອຢູ່ບໍ່ແນວນີ້? ສະບາຍດີອ້າຍ ສົນໃຈລຳໂພງລຸ້ນໃດບໍ່ອ້າຍ? ສະບາຍດີນ້ອງ. ມຶງຊິກິນຮອດໝົດບ້ານພຸ້ນຫວາ ປັ້ນເຂົ້າກະດັກກະດໍແທ້. ອ້າຍຢາກໄດ້ອັນນ່າ ຕູ້ EV ສາຍປາຕີ້ນະ ເພາະວ່າຕົວອ້າຍນີ້ມັກສາຍປາຕີ້ ທີມງານດີເຈ ສາຍປາຕີ້ ມີບໍ່ຊຸດໃຫຍ່? ໂອ້ ອ້າຍສາຍດີເຈ ສາຍປາຕີ້ເນາະ ນ້ອງແນະນຳລຸ້ນນີ້ເລີຍ EV 90 ກຳລັງຂັບ 2000 ວັດ ເບສ 18 ນິ້ວ ເບສໜັກໆ ເໝາະແກ່ສາຍດີເຈ ສາຍປາຕີ້ແບບອ້າຍເລີຍ ເໝາະແກ່ງານນອກສະຖານທີ່ ເອົາດໍ ບໍ່ວ່າຈະເປັນງານດອງ ງານມັດແຂນ ຜູກແຂນ ໂອ້ ໄປຫຼິ້ນຕາດບໍ່ ແຄມປິງບໍ່ ໂອ້ໂຫ ເຄື່ອງດີເຈໃສ່ແລ້ວແມ່ນເບສໜັກໆ ມັນໆ ກັນເລີຍໂຕນີ້. ເອີ ຊັ້ນອ້າຍຂໍລອງເທສສຽງເບິ່ງກ່ອນ ເພາະວ່າງານອ້າຍໄປນະ ມັນເປັນງານໃຫຍ່ເດ້ນ້ອງ. ເອີ ງານປາຕີ້ນີ້ຍັງທຳມະດາເກີນໄປ ແຕ່ວ່າງານອ້າຍໄປນີ້ເປັນງານຈັດງານບູດເບຍເລີຍ ຄົນລະດັບ 200-300 ຄົນພຸ້ນນະ. ຖ້າວ່າເຄື່ອງສຽງນີ້ສຽງດີ ໂອເຄ ອ້າຍຈັດໄປເລີຍມື້ນີ້. ໄດ້ເລີຍອ້າຍ ລອງໄດ້ເລີຍ ເຄື່ອງດີເຈນ້ອງກໍມີໃຫ້ພ້ອມນີ້. ໂອ້ ຄັກແທ້ດຽວນີ້ນະ. ໂອເຄ ດຽວອ້າຍຊິລອງເທສເບິ່ງກ່ອນເດີ. ເອີຍ ຝາກເຂົ້າແດ່ ດຽວລອງເຄື່ອງສຽງແປັບໜຶ່ງກ່ອນເດີ ຝາກໄວ້ເດີ. ກິນໄດ້ ກິນໄດ້ ແຕ່ຢ່າກິນໝົດໄດ໋. ອ່ະ ດຽວອ້າຍຂໍລອງກ່ອນເດີ. ໂອເຄ ອ້າຍເຊີນລອງຕາມສະບາຍ ດຽວນ້ອງໄປຮັບລູກຄ້າອີກກ່ອນ. ໂອເຄນ້ອງ. ເຮີ້ຍ ລະວັງເຂົ້ານ້ອງຕົກເດີ. ໂອ້ ກູຊິໄດ້ບໍ່ເນາະ ເຄື່ອງກູມື້ນີ້ເນາະ. ໂອເຄ ໂອເຄນ້ອງ ອ້າຍເອົາຊຸດນີ້ແຫຼະ. ຕົກລົງໃຫ້ເອົາຊຸດນີ້ເລີຍເນາະ. ເອົາຊຸດນີ້ເລີຍນ້ອງ. ໂອເຄ ຄັກຫຼາຍ ໂອ້ໂຫ ສຸດຍອດ. ເອີ ພວກເຈົ້າເຄຍກັນໄດ້ແລ້ວເນາະ. ແລ້ວເຄື່ອງກູນີ້ປານໃດຊິໄດ້? ກູມາກ່ອນໝູ່ໃດ໋. ໂອ້ ອ້າຍ ດຽວໆ ຂໍໂທດ ຂໍໂທດ ອ້າຍ ຂໍໂທດ ຂໍໂທດ ດຽວນ້ອງຈັດການໃຫ້. ໂອ້ ເນາະ. ເອົ້າ ທຸກຄົນໄດ້ຄືກັນເບິດລະຕົວະນີ້. ເອີ ຄັນຊັ້ນເຮົາມາຮ່ວມກັນລະເຕັ້ນເລີຍເປັນຫຍັງວະ? ໄດ້ຕົວະ ຈັດໄປລະ. ເອີ ເອົາມາລວມໃສ່ກັນເລີຍ. ເອີ ເອີ ເອົາ ເຕັມທີ່ບາດນີ້ນະ. ເຄື່ອງສຽງອີວີ ເປັນເຄື່ອງສຽງທີ່ມີມາດຕະຖານສາກົນລະດັບໂລກ. ສຳລັບລູກຄ້າທ່ານໃດສົນໃຈເຂົ້າມາເລືອກຊື້ເລືອກຊົມໄດ້ທີ່ສູນເຄື່ອງສຽງອີວີ ສາຂາວຽງຈະເລີນ ແລະ ສາຂາໂພນສີນວນ. ເປັນສູນເຄື່ອງສຽງທີ່ຖືກແຕ່ງຕັ້ງຢ່າງເປັນທາງການພຽງໜຶ່ງດຽວໃນ ສປປ ລາວ. ຮັບປະກັນເຄື່ອງສຽງຂອງແທ້ ມາດຕະຖານສາກົນລະດັບໂລກ. ທີ່ສຳຄັນ ຮັບປະກັນສິນຄ້າ 2 ປີເຕັມ 2 ປີເຕັມ. ບໍລິຫານງານໂດຍ ອາຕູ ອາຕູໂຊລູເຊັນ ສາຂາໂພນສີນວນ ໂທ 020-9996-7891, ສາຂາວຽງຈະເລີນ ໂທ 020-9888-1991.